ສະບາຍດີ, ຕອນນີ້ເຮົາກຳລັງຂີ່ເຮືອຂຶ້ນນ້ຳຂາມເນາະ. ອັນນີ້ເປັນຜູ້ຂັບເຮືອເນາະ. ອັນນີ້ເປັນສາຍແມ່ນ້ຳຂາມເນາະ ຈາກເມືອງກາສີມາບໍ່ໄກ ມາບ້ານນາມອນ ແລ້ວກະຂ້າມແມ່ນ້ຳລີກມາ. ມີກ້ອນຫີນໃຫຍ່ເນາະ ເປັນພາບທີ່ສວຍງາມ. ມັນຈະຂຶ້ນແກັບ ໂອ້ ມີນົກເດ້. ງາມບໍ່ທ່ານຜູ້ຊົມ? ແຖວນີ້ມັນຈະເອົາເລິກເນາະ ຄັນຜູ້ຄົນຍ່າງມັນຊິໄປແຖວນີ້ເນາະ. ໂອ້ ໄປຕໍ່ ໄປຕໍ່ ໄປທາງນີ້ ໄປທາງນີ້. ເອີ ໄປຕໍ່ເລີຍ. ຖ້າວ່າຍ່າງມັນຈະຍ່າງລຽບແຄມ. ຖ້າວ່າຍ່າງມາຈະຍ່າງລຽບແຄມຝັ່ງຕົວນີ້ເນາະ. ເພາະວ່າເອົາເຮືອເຈົ້ານີ້ຂົນກໍໜ້າຊິໄດ້ນະ ລົມພໍເຈົ້າກໍເນາະ. ບໍ່ຈັກອັນນັ້ນນະ. ຮະ? ຮະ? ບໍ່ຈັກໄດ້ ມັນກໍໄດ້ນີ້ແຫຼະ. ໄດ້ຄົນໜ້ອຍ. ສາຍນ້ຳມັນຈະຄົດຄ້ຽວເນາະ. ຂຶ້ນໄດ້ຍາກໜ້ອຍໜຶ່ງເນາະ. ນັ້ນເປັນເຮືອເຂົາເຈົ້າເນາະ ລ່ອງໝາກຕຽງ. ເອີ ຍົກໂປ້ໄດ້ແມ່. ເອີ ມື້ອື່ນ ມື້ອື່ນ ຊິມີຜູ້ສາວມາມື້ອື່ນ. ເອີ. ເອີ ໄປແລ້ວມັນຈະເຫັນຜາຕົວນີ້ ກັບເວລາອັນນ່າ ຂີ່ລ່ອງເຮືອລົງແກ້ງບັດນີ້. ເອົາມາແທ້ ຖ້າເຮົາໄປນອນຢູ່ນ້ຳຄາມ ກໍແລ້ວແຕ່ຄວາມເໝາະສົມເຂົາ ຄັນວ່າມັນຊິມີຄັ້ງທີໜຶ່ງ ທີສອງ ເຂົາເຈົ້າຊິມາ. ບໍ່ຢາກອັນນັ້ນໄດ້ແມ່ນມັນ ມື້ເຊົ້າລະຄ່ອຍເລາະຂຶ້ນໄປລະປິ່ນ. ເອີ ແຕ່ສ່ວນໝາກຕຽງແຖວນັ້ນພຸ້ນລະ ຍັງຄ່ອຍກັບ ມື້ແລງ ມື້ມົງ ບໍ່ເຊັນເອັນ ອຸປະກອນອັນນັ້ນມັນເຂົ້າ ແຕ່ເຂົາເຈົ້າຊິນອນນັ້ນນະ ມັນ ນີ້ເປັນເຕັນ ເປັນເຄື່ອງທົ່ວ ທ່ານໄດ້ຕັດແຂເຂົ້າລອງ ອ້າຍຍົງເດ້ ເພິ່ນວ່າຊິ ເອີ ແມ່ນເດ້ກໍເນາະ ວ່າ ຫຼືວ່າເອົາອັນ ເອົາກົງຕີນລົດເນາະ ມີເດີ ມີຮອດ 15 ຄົນບໍ່ ກົງຕີນລົດ ບໍ່ມີບ່ອນເຊົ່າເນາະ ກົງຕີນລົດເນາະ. ໂອ້. ຫັ້ນຢູ່ ຢູ່ຂ້າງຫຼັງທີ່ໂຕ. ຕອນນີ້ລະເຮົາລ່ອງນ້ຳຂ້າມແລ້ວເນາະ ຖືວ່າຂາລ່ອງນີ້ບໍ່ຕິດຈັກກໍ ມັນກໍໄປເອງໄດ້. ຖ້າເຮົາເລາະ ເຮົາຈະລຽບແຄມຝັ່ງໂຕນີ້ ໄປນະ. ແບບວ່າ ໄປຕິດຈັກເຮົາໄປໄວກ່ອນ. ຂີ່ກັນ.